ພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ພາຍໃຕ້ຫົວຂໍ້ ພູຮ່ວມສາຍ, ນ້ຳຮ່ວມຍອດ, ໃຈຮ່ວມທິດ ຈັດຂຶ້ນໃນຕອນເຊົ້າວັນທີ 24 ເມສາ 2026 ທີ່ຫ້ອງປະຊຸມໃຫຍ່ ຫ້ອງວ່າການສູນກາງພັກ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຟັງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ພ້ອມດ້ວຍການນຳຈາກຂະແໜງການຕ່າງໆຂອງລາວ, ພາກສ່ວນກ່ຽວຂ້ອງທັງສອງຝ່າຍລາວ ແລະ ຈີນ. ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ມີຄຳເຫັນວ່າ ລາວ-ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ, ສາຍນ້ຳຕິດຈອດກັນ, ມີລະບອບການເມືອງ ແລະ ທິດທາງການພັດທະນາປະເທດຊາດທີ່ຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ກັນມາແຕ່ບູຮານະການ. ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ມີສາຍພົວພັນນຳກັນມາແຕ່ປີ 1959. ຫຼັງຈາກນັ້ນ 2 ປີ, ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 25 ເມສາ 1961. ປະທານ ເມົາ ເຈີຕຸງ, ປະທານ ໄກສອນ ພົມວິຫານ ແລະ ຜູ້ນຳຮຸ່ນຕ່າງໆ ລ້ວນແຕ່ໄດ້ນຳພາເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໃຫ້ໄດ້ຮັບການຂະຫຍາຍຕົວເປັນກ້າວໆມາ. ໃນປີເລີ່ມຕົ້ນຂອງສະຕະວັດທີ 21 ປີ 2000 ສອງປະເທດໄດ້ລົງນາມໃນການຖະແຫຼງການຮ່ວມກ່ຽວກັບການເພີ່ມທະວີການຮ່ວມມືລະຫວ່າງສອງປະເທດ, ໂດຍໄດ້ກຳນົດໃຫ້ການພົວພັນສອງປະເທດທີ່ຂຽນເປັນຕົວໜັງສືຈີນ 16 ຕົວ ຄືການພົວພັນຮ່ວມມືຮອບດ້ານໝັ້ນຄົງຍາວນານ, ມີໄມຕີຈິດ ຖານບ້ານໃກ້ເຮືອນຄຽງ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ນັບແຕ່ນັ້ນມາ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ ນັບມື້ນັບໄດ້ຮັບການເສີມຂະຫຍາຍໃຫ້ແຕກດອກອອກຜົນເລື້ອຍໆມາ. ການນຳຂັ້ນສູງຂອງສອງຝ່າຍໄດ້ໄປມາຫາສູ່ພົບປະແລກປ່ຽນຄຳຄິດຄຳເຫັນນຳກັນເປັນປະຈຳທຸກປີ. ຕໍ່ມາໃນປີ 2006 ສອງປະເທດໄດ້ຍົກລະດັບການພົວພັນຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ 2009 ຍົກລະດັບຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ຄື ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ເປັນການຢັ້ງຢືນໃຫ້ເຫັນເຖິງການຂະຫຍາຍຕົວຢ່າງບໍ່ຢຸດຢັ້ງຂອງມິດຕະພາບ ແລະ ການຮ່ວມມືລາວ-ຈີນ. ຫຼັງຈາກນັ້ນ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດລາວ-ຈີນ ຍິ່ງສືບຕໍ່ມີບາດກ້າວໃໝ່. ສອງຝ່າຍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນຢ່າງຮອບດ້ານ ທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ສັງຄົມ ແລະ ວັດທະນະທຳ. ພາຍໃຕ້ການນຳພາຂອງສະຫາຍເລຂາທິການໃຫຍ່ ປະທານ ສີ ຈິ້ນຜິງ ແລະ ບັນດາການນຳສູງສຸດຂອງລາວໃນແຕ່ລະສະໄໝ ໄດ້ພ້ອມກັນຊຸກຍູ້ການພົວພັນຮ່ວມມືສອງຝ່າຍລາວ-ຈີນໃຫ້ກ້າວເຂົ້າສູ່ລະດັບໃໝ່ຕື່ມອີກ. ປີ 2019 ເຊິ່ງແມ່ນປີຄົບຮອບ 60 ປີຂອງການພົວພັນໂດຍກົງລະຫວ່າງສອງພັກ, ທັງແມ່ນຄົບຮອບ 10 ປີແຫ່ງການຍົກລະດັບການພົວພັນເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານຕາມທິດສີ່ດີ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ການນຳສູງສຸດຂອງສອງພັກໄດ້ຮ່ວມກັນລົງນາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທຳອິດຢູ່ນະຄອນຫຼວງປັກກິ່ງ ໃນທ້າຍເດືອນເມສາ ປີ 2009 ເຊິ່ງພັກປະຊາຊົນລາວແມ່ນພັກທຳອິດທີ່ລົງນາມກັບພັກຄອມມູນິດຈີນ ແລະ ລົງນາມໂດຍເລຂາທິການໃຫຍ່ຂອງສອງພັກລາວ-ຈີນ. ແຜນແມ່ບົດວ່າດ້ວຍສ້າງຄູ່ຮ່ວມຊະຕາກຳລາວ-ຈີນ ຖືເປັນເອກະສານການຮ່ວມມືທີ່ມີຄວາມໝາຍປະຫວັດສາດ ແລະ ກໍເປັນທິດນຳທີ່ມີລັກສະນະຍຸດທະສາດໃຫ້ແກ່ການພົວພັນຮ່ວມມືລະຫວ່າງສອງພັກສອງລັດລາວ-ຈີນໃນໄລຍະໃໝ່. ໃນທ້າຍປີ 2023 ການນຳສູງສຸດຂອງສອງພັກໄດ້ລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 2 ປີ 2024 ຫາປີ 2028 ເຊິ່ງຖືເປັນບາດກ້າວໜຶ່ງທີ່ຢັ້ງຢືນເຖິງການເຕີບໃຫຍ່ຂະຫຍາຍຕົວຂອງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ກະທິດທາງໃນການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ ທີ່ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງພາລະກິດປະຕິວັດຢູ່ສອງປະເທດ ກໍຄືຜົນປະໂຫຍດຂອງປະຊາຊົນສອງຊາດ ທັງສອດຄ່ອງກັບທ່າອ່ຽງຂອງຍຸກສະໄໝໃໝ່. ມາຮອດປັດຈຸບັນ, ໂດຍພາຍໃຕ້ການຄວາມເອົາໃຈໃສ່ຂອງສອງພັກ ແລະ ການນຳຂອງສອງປະເທດ, ການພົວພັນຮ່ວມມືລະຫວ່າງລາວ-ຈີນ ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ ໄດ້ສືບຕໍ່ເກີດດອກອອກຜົນຢ່າງບໍ່ຢຸດຢັ້ງ. ການຮ່ວມມືທາງດ້ານການເມືອງ ແລະ ກໍຄວາມໝັ້ນຄົງ ລະຫວ່າງສອງຝ່າຍແມ່ນມີການຮ່ວມມືກັນຫຼາຍ ແລະ ດີທີ່ສຸດ. ສ່ວນດ້ານເສດຖະກິດ, ສປ ຈີນ ໄດ້ກາຍເປັນປະເທດອັນດັບໜຶ່ງຂອງການລົງທຶນຕ່າງປະເທດຢູ່ ສປປ ລາວ, ເປັນຄູ່ຄ້າລາຍໃຫຍ່ອັນດັບສອງຂອງລາວ ແລະ ນັກທ່ອງທ່ຽວຈີນກໍເປັນອັນດັບສອງຂອງນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ຽວຢູ່ລາວ. ນອກຈາກນັ້ນ, ຈີນຍັງເປັນປະເທດທີ່ມີໂຄງການຮ່ວມມືລົງທຶນລະດັບໜຶ່ງຢູ່ລາວ, ໂດຍໄດ້ມີໂຄງການຮ່ວມມືຍຸດທະສາດທີ່ສຳຄັນ ເຊັ່ນ ໂຄງການກໍ່ສ້າງທາງລົດໄຟລາວ-ຈີນ, ໂຄງການກໍ່ສ້າງທາງດ່ວນລາວ-ຈີນ, ໂຄງການສ້າງແລວເສດຖະກິດລາວ-ຈີນ, ເຂດເສດຖະກິດພິເສດ ແລະ ອື່ນໆອີກ, ລວມທັງໂຄງການຊ່ວຍເຫຼືອລ້າຂອງລັດຖະບານຈີນໃນການປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ຊົນນະບົດຂອງລາວ ທີ່ກວມເອົາຂົງເຂດການກໍ່ສ້າງພື້ນຖານໂຄງລ່າງ, ການສຶກສາ, ສາທາລະນະສຸກ, ການພັດທະນາອາຊີບ ແລະ ອື່ນໆ, ເຊິ່ງບັນດາໂຄງການເຫຼົ່ານັ້ນໄດ້ນຳເອົາຜົນປະໂຫຍດອັນມະຫາສານມາສູ່ປະຊາຊົນລາວບັນດາເຜົ່າ. ເສັ້ນທາງລົດໄຟລາວ-ຈີນໄດ້ກາຍເປັນເສັ້ນທາງເຊື່ອມໂຍງເຊື່ອມຈອດແຫ່ງມິດຕະພາບ, ເປັນເສັ້ນທາງທີ່ຈະສ້າງຄວາມຮັ່ງມີຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ເປັນຄວາມພາກພູມໃຈຂອງ ສປປ ລາວ. ທ່ານ ຄຳພັນ ເຜີຍຍະວົງ ມີຄຳເຫັນຕື່ມວ່າ ລາວ ແລະ ຈີນ ເປັນປະເທດຄູ່ຮ່ວມຊະຕາກຳນຳກັນ, ເປັນເພື່ອນຮ່ວມອຸດົມການ ແລະ ມີຈຸດມຸ່ງໝາຍທີ່ຄ້າຍຄືກັນ. ພວກເຮົາພວມປະເຊີນໜ້າກັບສິ່ງທ້າທາຍຄ້າຍຄືກັນ, ໂດຍສະເພາະໄພຄຸກຄາມຈາກພາຍນອກ. ລາວເດັດດ່ຽວຍຶດໝັ້ນຕາມຫ້າຫຼັກການແຫ່ງການຢູ່ຮ່ວມກັນໂດຍສັນຕິຂອງອົງການສະຫະປະຊາຊາດ, ຄັດຄ້ານທຸກການກະທຳທີ່ເປັນການແຊກແຊງກິດຈະການພາຍໃນຂອງປະເທດອື່ນ. ຫວັງຢ່າງຍິ່ງວ່າ ບັນດາປະເທດຈະສືບຕໍ່ຄວາມພະຍາຍາມຮ່ວມກັນ ເພື່ອສ້າງໂລກໃຫ້ເປັນໂລກແຫ່ງສັນຕິພາບ, ມີສະຖຽນລະພາບ ແລະ ເປັນໂລກແຫ່ງການພັດທະນາ, ນຳເອົາຄວາມຈະເລີນຮຸ່ງເຮືອງມາສູ່ມວນມະນຸດ. ໃນໂອກາດອັນສະຫງ່າລາສີແຫ່ງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ, ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ໝາກຜົນອັນໃຫຍ່ຫຼວງທີ່ເກີດຈາກການພົວພັນຮ່ວມມືອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ຕະຫຼອດໄລຍະ 65 ປີຜ່ານມາ. ສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າໃຫ້ແກ່ພັກ, ລັດຖະບານ ແລະ ປະຊາຊົນລາວມາໂດຍຕະຫຼອດ. ໃນພິທີຄັ້ງນີ້, ບັນດາຜູ້ເຂົ້າຮ່ວມຍັງໄດ້ຊົມການວາງສະແດງຮູບພາບກ່ຽວກັບສາຍພົວພັນມິດຕະພາບອັນດີງາມຂອງສອງຊາດລາວ-ຈີນ, ຈີນ-ລາວຕື່ມອີກ. ໃນວັນທີ 24 ເມສາ 2026 ນີ້ ທີ່ນະຄອນຫຼວງວຽງຈັນ, ຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ຮ່ວມກັບສະຖານເອກອັກຄະລັດຖະທູດຈີນປະຈຳລາວ ໄດ້ຈັດພິທີປາຖະກະຖາຢ່າງເປັນທາງການ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026. ເຂົ້າຮ່ວມພິທີ ມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ. ໃນພິທີ, ທ່ານ ຄຳພັນ ເຜີຍຍະວົງ ໄດ້ຍົກໃຫ້ເຫັນການຮ່ວມມືລະຫວ່າງລາວ-ຈີນ ໄດ້ປາກົດຜົນເປັນຮູບປະທຳຢ່າງຊັດເຈນ, ເປັນຕົ້ນ ການລົງທຶນຂອງ ສປ ຈີນ ຄອງອັນດັບໜຶ່ງຂອງການລົງທຶນຕ່າງປະເທດໃນລາວ. ຈີນກາຍເປັນຄູ່ຄ້າໃຫຍ່ອັນດັບສອງ ແລະ ມີນັກທ່ອງທ່ຽວເຂົ້າມາທ່ຽວລາວເປັນອັນດັບສອງ. ທາງລົດໄຟລາວ-ຈີນ, ທາງດ່ວນລາວ-ຈີນ ແລະ ການສ້າງແລວທາງເສດຖະກິດລາວ-ຈີນ ໄດ້ກາຍເປັນພື້ນຖານອັນສຳຄັນໃນການຂັບເຄື່ອນເສດຖະກິດ ແລະ ການເຊື່ອມໂຍງພາກພື້ນ. ນີ້ຢັ້ງຢືນເຖິງພະລັງງານແຫ່ງຄວາມສາມັກຄີ ແລະ ຄວາມມຸ່ງໝັ້ນຂອງສອງຊາດລາວ-ຈີນ ທີ່ສືບຕໍ່ຈັບມືກັນສ້າງອະນາຄົດທີ່ຮຸ່ງເຮືອງ ພາຍໃຕ້ການເປັນຄູ່ຮ່ວມຊະຕາກຳທີ່ໝັ້ນຄົງຕະຫຼອດໄປ. ໃນໂອກາດນີ້, ທ່ານນາງ ຟາງ ຫົງ ກໍໄດ້ທົບທວນເສັ້ນທາງມິດຕະພາບ 65 ປີຜ່ານມາ ທີ່ໄດ້ຜ່ານການທົດສອບຈາກສະພາບການສາກົນ, ແຕ່ຍັງຄົງຮັກສາອຸດົມການເບື້ອງຕົ້ນຢ່າງໝັ້ນຄົງ ແລະ ທ່ານໄດ້ເນັ້ນໜັກວ່າ ສາຍພົວພັນຈີນ-ລາວ ແມ່ນເສັ້ນທາງຕົວແບບແຫ່ງການຢູ່ຮ່ວມກັນຢ່າງສັນຕິ ແລະ ການຮ່ວມມືແບບຕ່າງຝ່າຍຕ່າງມີຜົນປະໂຫຍດ ພາຍໃຕ້ຄວາມເຫັນດີເປັນເອກະພາບ ໃນການສ້າງຄູ່ຮ່ວມຊະຕາກຳຈີນ-ລາວ, ໂດຍມີແຜນປະຕິບັດງານສອງສະບັບ ຄື 2019 ແລະ 2023 ໄດ້ກາຍເປັນເຂັມທິດໃນການນຳພາສອງຊາດກ້າວໄປສູ່ຍຸກສະໄໝໃໝ່.